ທີ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງແຫ່ງການເຕີບໃຫຍ່ຂະຫຍາຍຕົວ ແລະ ພັດທະນາບໍລິສັດຄົບຮອບ 29 ປີ. ພິທີຈັດຂຶ້ນໃນວັນທີ 14 ພະຈິກ 2025 ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ໂດຍການເຂົ້າຮ່ວມຂອງບັນດິດສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ບັນດາທ່ານຮອງລັດຖະມົນຕີ, ມີບັນດາຫົວໜ້າກົມກະຊວງເຕັກໂນໂລຊີ ແລະ ການສື່ສານ, ຜູ້ຕາງໜ້າ, ຜູ້ຖືຫຸ້ນຝ່າຍຕ່າງປະເທດ ແລະ ມີບັນດາຄະນະພັກ, ຄະນະອຳນວຍການ ແລະ ອ້າຍເອື້ອຍນ້ອງພະນັກງານລາວໂທລະຄົມ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ພິທີດັ່ງກ່າວ, ທ່ານ ສຸພົນ ຈັນທະວິໄສ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນໄດ້ກ່າວວ່າ, ການຈັດພິທີໃນຄັ້ງນີ້ ເພື່ອເປັນການຕີລາຄາສະຫຼຸບສັງລວມຄືນບັນດາຜົນງານການເຄື່ອນໄຫວ, ການດຳເນີນທຸລະກິດຂອງບໍລິສັດລາວໂທລະຄົມໃນ 29 ປີຜ່ານມາ, ເຊິ່ງໄລຍະ 29 ປີຜ່ານມາ ພວກເຮົາໄດ້ສຸມໃສ່ດ້ານການພັດທະນາ ແລະ ຂະຫຍາຍພື້ນທີ່ໃຫ້ບໍລິການໃຫ້ຄວບຄຸມທົ່ວປະເທດ. ປັດຈຸບັນລາວໂທລະຄົມໄດ້ໃຫ້ບໍລິການດ້ານໂທລະຄົມມະນາຄົມແບບຄົບວົງຈອນ ເຊັ່ນ ບໍລິການໂມບາຍບອດແບນ ຜ່ານລະບົບທີ່ທັນສະໄໝ 4G, 4.5G ແລະ 5G, ບໍລິການໂຣມມິງລະຫວ່າງປະເທດ ແລະ ເປັນບໍລິສັດທຳອິດຂອງ ສປປ ລາວ ທີ່ໃຫ້ບໍລິການໂຣມມິງໃນບັນດາປະເທດກຸ່ມອາຊຽນ ແລະ ເອີຣົບ ໄດ້ໃນແພັກເກັດລາຄາດຽວ. ນອກຈາກນີ້ຍັງມີບໍລິການຟິກບອດແບນ ແລະ ບໍລິການກະເປົາເອເລັກໂທຣນິກ ເອັມມັນນີເອັກ. ພ້ອມກັນນີ້, ເພື່ອຫັນເປັນທັນສະໄໝໃນຍຸກດິຈິຕອນ, ກຸ່ມບໍລິສັດລາວໂທລະຄົມໄດ້ມີການຈັດຕັ້ງປະຕິບັດຫຼາຍໂຄງການເຊັ່ນ AI, IoT, Big Data, Cloud, Cyber Security, Blockchain, ການພັດທະນາແພລດຟອມ ມັນນີເອັກ, ແອັບ ເອັມເຊີວິດ, ແອັບ ທີພາສ HR ແພລດຟອມ ແລະ ອື່ນໆ. ນອກນີ້ລາວໂທລະຄົມໄດ້ສ້າງສູນຕິດຕາມ ແລະ ແກ້ໄຂທີ່ໄດ້ຮັບຮອງມາດຕະຖານສາກົນ ISO ເພື່ອມາກວດສອບຄຸນນະພາບຂອງເຄືອຂ່າຍ 24/7 ແລະ ຍັງມີສູນບໍລິການທົ່ວປະເທດທີ່ຈະໃຫ້ບໍລິການແກ່ລູກຄ້າ ເພື່ອເຂົ້າເຖິງຜະລິດຕະພັນ ແລະ ການບໍລິການຂອງບໍລິສັດໄດ້ຢ່າງສະດວກສະບາຍ. ໄປຄຽງຄູ່ກັບການດຳເນີນທຸລະກິດ, ຍັງໄດ້ປັບປຸງລະບຽບນະໂຍບາຍສະຫວັດດີການສັງຄົມຕ່າງໆໃຫ້ສູງຂຶ້ນ ເພື່ອຍົກລະດັບຊີວິດການເປັນຢູ່ໃຫ້ພະນັກງານ, ກຳມະກອນໃຫ້ດີຂຶ້ນເລື້ອຍໆ. ຕະຫຼອດໄລຍະ 29 ປີຜ່ານມາ, ການດຳເນີນທຸລະກິດຂອງບໍລິສັດໄດ້ສ້າງຄວາມເຊື່ອໝັ້ນແກ່ຜູ້ຊົມໃຊ້ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພັກລັດຖະບານ, ສະແດງອອກການໄດ້ຮັບການຍ້ອງຍໍ ແລະ ລາງວັນຕ່າງໆ ເຊັ່ນ ຫຼຽນໄຊແຮງງານຊັ້ນໜຶ່ງ, ລາງວັນນັກທຸລະກິດດີເດັ່ນ, ລາງວັນທຸລະກິດຊັ້ນນຳດີເດັ່ນໃນໄລຍະໂຄວິດ, ລາງວັນ International Finance Award, ລາງວັນຜູ້ໃຫ້ບໍລິການອິນເຕີເນັດ FTTH ທີ່ເຕີບໃຫຍ່ໄວທີ່ສຸດໃນ ສປປ ລາວ ຫຼື Fastest Growing FTTH Internet Service Provider Lao Award, ລາງວັນ ເອັມມັນນີ ແອັບກະເປົາເງິນທີ່ເຕີບໃຫຍ່ໄວທີ່ສຸດລາວ ຫຼື Fastest Growing Mobile E-Wallet App ເອັມມັນນີ Laos Award ແລະ ລາງວັນ Mobile Operator ດີເດັ່ນຈາກ Asian Telecom Award, ລາງວັນຜູ້ປະກອບການອາຊຽນດີເດັ່ນຄັ້ງທີ 9 ປະຈຳປີ 2024 ໃນເວທີ 25 World Knowledge Forum 2025 ທີ່ເມືອງອິນຊອນ ປະເທດເກົາຫຼີໃຕ້, ລາງວັນ The Stevie Award for Technology Excellence ປີ 2024 ຢ່າງເປັນທາງການ ທີ່ເມືອງນິວຢອກ ສະຫະລັດອາເມລິກາ ແລະ ໄດ້ຮັບລາງວັນຜູ້ພັດທະນາໃຫ້ບໍລິການໂຄງສ້າງພື້ນຖານໂທລະຄົມດີເດັ່ນໃນອາຊຽນປະຈຳປີ 2024 ASEAN Business Award 2024 ອັນພົ້ນເດັ່ນປີ 2025 ໄດ້ຮັບລາງວັນດີເດັ່ນລະດັບອາຊຽນຈາກອົງການ ITU ແລະ ໃບຍ້ອງຍໍຂັ້ນລັດຖະບານ ໃຫ້ພະນັກງານທີ່ມີຜົນງານດີເດັ່ນ ປະກອບສ່ວນທາງດ້ານການດຳເນີນທຸລະກິດຂອງລາວໂທລະຄົມ ໃຫ້ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ພ້ອມດຽວກັນນີ້ ຍັງໄດ້ຮັບຟັງການໂອ້ລົມຂອງບັນດິດສາດສະດາຈານ ບໍ່ວຽງຄຳ ວົງດາລາ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຜົນງານໃນໄລຍະຜ່ານມາທີ່ລາວໂທລະຄົມຍາດມາໄດ້ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ, ການພັດທະນາພື້ນຖານໂຄງລ່າງໂທລະຄົມກໍໄດ້ຮັບການພັດທະນາຢ່າງຕໍ່ເນື່ອງໃນແຕ່ລະປີໃນຂອບເຂດທົ່ວປະເທດ. ສິ່ງທີ່ຄວນເອົາໃຈໃສ່ໃນຊຸມປີຕໍ່ໜ້າ, ພວກເຮົາຕ້ອງໄດ້ກຽມພ້ອມຮອບດ້ານ, ຈຳເປັນຕ້ອງໄດ້ພັດທະນາຕົນເອງຢ່າງບໍ່ຢຸດຢັ້ງ ເພື່ອໃຫ້ເປັນເບີໜຶ່ງໃນຜູ້ໃຫ້ບໍລິການດ້ານໂທລະຄົມມະນາຄົມ ແລະ ສື່ສານຄົບວົງຈອນໃນ ສປປ ລາວ. ພ້ອມທັງເນັ້ນໜັກໃນການຈັດຕັ້ງປະຕິບັດແນວທາງພັດທະນາຕາມນະໂຍບາຍຫັນເປັນທັນສະໄໝໃນຍຸກດິຈິຕອນ. ສະນັ້ນ ລາວໂທລະຄົມຕ້ອງໄດ້ສຸມໃສ່ການພັດທະນາຄຸນນະພາບການບໍລິການ ແລະ ພັດທະນາບຸກຄະລາກອນ, ເວົ້າລວມເວົ້າສະເພາະ ແມ່ນວິຊາການຕ້ອງມີຄວາມຮູ້ຄວາມສາມາດ, ສ້າງໃຫ້ໄດ້ຖັນແຖວພະນັກງານທີ່ເປັນຊ່ຽວຊານ, ມືອາຊີບທີ່ແທ້ຈິງ, ເພື່ອຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງເຕັກໂນໂລຊີທີ່ມີການພັດທະນາ ແລະ ຂະຫຍາຍຕົວໄວໃນແຕ່ລະໄລຍະ. ສະນັ້ນ, ຄະນະພັກ, ຄະນະອຳນວຍການ, ຜູ້ບໍລິຫານ ແລະ ພະນັກງານລາວໂທລະຄົມທຸກທົ່ວໜ້າຈຶ່ງເຊີດຊູສະຕິ ແລະ ເພີ່ມທະວີບົດບາດໜ້າທີ່ຮັບຜິດຊອບຂອງຕົນໃຫ້ສູງກວ່າເກົ່າ ເພື່ອເຮັດໃຫ້ລາວໂທລະຄົມກ້າວໄປຂ້າງໜ້າ, ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການໃນຍຸກເສດຖະກິດ 4.0 ເພື່ອການພັດທະນາປະເທດຊາດໃຫ້ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ.